ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ການລາຍງານພະຍາກອນອາກາດ ປະຈຳວັນທີ 6 ມັງກອນ 2023 ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບມື້ນີ້ ອາກາດຈະເຢັນຫາໜາວເຢັນ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເຮົາມາເບິ່ງນຳກັນເລີຍວ່າ ສະພາບອາກາດລວມຂອງມື້ນີ້ຈະເປັນແນວໃດ? ເຮົາມາຕິດຕາມນຳກັນເລີຍ. ມວນອາກາດເຢັນຍັງປົກຄຸມຢູ່ທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງເຢັນຫາໜາວເຢັນ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 19 ໂມງແລງຂອງມື້ນີ້ ເຖິງເວລາ 19 ໂມງແລງຂອງມື້ອື່ນ. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 15% ຂອງພາກ. ອຸນຫະພູມໃນລະຫວ່າງ 8 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ພາກກາງ ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ທົ່ວໄປ. ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 7 ຫາ 24 ອົງສາ. ພາກໃຕ້ ອາກາດເຢັນ, ພ້ອມມີລົມພັດແຮງຢູ່ທົ່ວໄປ ແລະ ມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 15% ຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20% ຂອງພາກ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 11 ຫາ 22 ອົງສາ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວພະຍາກອນອາກາດໄດ້ໂດຍຜ່ານຊ່ອງທາງເຟສບຸກ ຫຼື ຢູທູບ ທີ່ຂຶ້ນຕາມໜ້າຈໍນີ້. ຄວາມສຸກໂຊກດີ ຈົ່ງເກີດມີແກ່ທ່ານຜູ້ຊົມທຸກໆທ່ານ. ສະບາຍດີ.